ຮໂລ ສະບາຍດີ. ມື້ນີ້ຈະມາເຂົ້າຄົວເຮັດຈືນເອໂກກິນແຊບໆ. ໄປຊື້ເພິ່ນກິນກໍຄືວ່າໄດ້ນ້ອຍໆເນາະ, ເຮົາກໍລະມາລອງເຮັດກິນຢູ່ເຮືອນນີ້ ຈັ່ງໄດ້ກິນຫຼາຍໆເນາະ. ມາເບິ່ງວິທີຂ້ອຍຫໍ່ຈືນເອໂກໄປນຳກັນເລີຍ. ໄສ້ຂອງເອໂກນີ້ຂ້ອຍຈະເອົາໄປຂົ້ວກ່ອນເນາະ. ຊີ້ນ ກະຫຼ່ຳ ທຸກຢ່າງທີ່ເຮົາຊອຍເປັນຕ່ອນນ້ອຍໆຫັ້ນ ແລ້ວຂ້ອຍຈະເອົາທຸກຢ່າງຫັ້ນໄປຂົ້ວ. ຂົ້ວກໍຄືວ່າໃຫ້ຜັກມັນຍຸບ ແລ້ວເວລາເຮົາເອົາມາພັນຫັ້ນນະ ຈະເຮັດໃຫ້ແຜ່ນເຮົາຫັ້ນພັນງ່າຍຂຶ້ນ. ຂ້ອຍຈະໃຊ້ໄຂ່ເອົາມາຕິດຊຸດນີ້ ແລະ ສຳຄັນໄປກວ່ານັ້ນກໍຄືແຜ່ນເນາະ. ເວລາເຮົາຈະພັນເອໂກທຸກເທື່ອນີ້ ຕ້ອງຊື້ເອົາແຜ່ນໃໝ່ໆມາ ແລ້ວກໍເອົາມາ ແລ້ວກໍພັນໂລດຫັ້ນນະ ເພື່ອວ່າແຜ່ນຫັ້ນຈະໄໝ້ເນາະ. ແລ້ວຂ້ອຍຈະມັກພັນກໍນ້ອຍໆ ເວລາກິນກໍຈັ່ງໄດ້ກິນຫຼາຍກໍຫັ້ນນະ. ອີກຢ່າງໜຶ່ງກໍເປັນຄືແອັບເປີໄທເຊີເນາະ ອາຫານວ່າງກິນຫຼິ້ນໆ. ຂ້ອຍກໍຈະນຳເອົາກະຫຼ່ຳໄປຊອຍເປັນຕ່ອນນ້ອຍໆ ແລ້ວກໍມີຊີ້ນໝູ ເສັ້ນລ່ອນ ແຄຣອດ ເຫັດອັນຕັນເນາະ ໄປຂົ້ວທຸກຢ່າງໃຫ້ເຂົ້າກັນ. ຫໍ່ມື້ນີ້ໄດ້ປະມານຢູ່ 100 ກໍ ອັນນີ້ແມ່ນຫໍ່ທີແລກ ໄດ້ຢູ່ປະມານ 50 ກໍ. ຫຼັງຈາກນັ້ນກໍຊິມາພັນຕໍ່ໃຫ້ມັນແລ້ວເນາະ. ວິທີພັນກໍບໍ່ມີຫຍັງຍາກເນາະ, ເຮົາກໍໃສ່ຕ່ອນນີ້ນ້ອຍໆເດີ ບໍ່ຕ້ອງຈັບໃສ່ຫຼາຍ ເພາະວ່າເວລາເຮົາພັນມັນຈະເຮັດໃຫ້ແຜ່ນເຮົາແຕກເນາະ. ເຮົາກໍຕູມເຂົ້າ ແລ້ວກໍຈັບແຈນັ້ນແຈນີ້ໃສ່ ເຮັດໃຫ້ສົ້ນຫັ້ນສະເໝີກັນ ແລ້ວເຮົາກໍຄ່ອຍລິງໄປ. ເວລາລິງຫັ້ນຈະແມ່ນຈຸດສຳຄັນ ພະຍາຍາມຄຸມມືໃຫ້ມັນແໜ້ນໆເຂົ້າເນາະ, ແໜ້ນແບບເຮັດມືເບົາໆຫັ້ນນະ. ຖ້າເຮົາພັນບໍ່ແໜ້ນຫັ້ນ ເວລາເຮົາໄປຈືນນ້ຳມັນກໍຈະເຂົ້າ. ແລະ ອັນທີ່ສຳຄັນກໍເວລາເຮົາພັນກໍນ້ອຍໆຊີ້ ເຮົາກໍຈະໄດ້ກໍອັນພັນໄປຍາວໆຫັ້ນນະ ແລ້ວກໍຈະເຮັດໃຫ້ອັນນັ້ນກໍຫັ້ນແໜ້ນ. ກໍພໍດີພັນແລ້ວໄດ້ 100 ກໍພໍດີເລີຍ. ຂ້ອຍກໍໄປຄ້າງນ້ຳມັນໄວ້. ຂ້ອຍຈະເປີດໄຟນີ້ປະມານ 400 ແປວ່າແຮງສຸດເລີຍ. ເວລາເຮົາຈືນໄປຫັ້ນ ຖ້າເຮົາໃຊ້ໄຟແຮງຫັ້ນ ຈະເຮັດໃຫ້ນ້ຳມັນບໍ່ຄ່ອຍຈະເຂົ້າໃນອັນກໍຂອງອັນເອໂກເຮົາເນາະ. ນີ້ກໍແມ່ນວິທີຂ້ອຍຄົນ. ເຮົາພະຍາຍາມເອົາກະຕ່ອງນີ້ຫັ້ນຄົນໃຫ້ທົ່ວໆກັນ ເພື່ອໃຫ້ອັນສຸກສະເໝີກັນ. ຖ້າເຮົາເປີດໄຟແຮງຫັ້ນ ເຫັນບໍ່ ມັນກໍຈະສຸກໄວນະ, ນ້ຳມັນກໍຈະບໍ່ອົມນ້ຳມັນຫັ້ນນະ. ໄຟຫັ້ນມັນຈະຮ້ອນຢູ່ແລ້ວເນາະ, ພະຍາຍາມບໍ່ຕ້ອງປະມັນເນາະ. ຄັນຖ້າເຮົາປະນະ ໄຟມັນແຮງຊີ້ ມັນຈະໄໝ້ໄວຫັ້ນນະ. ພະຍາຍາມຈືນໃຫ້ມັນອັນສຸກພໍດີທັນກັນ. ໃຜທີ່ມັກກິນກໍເອົາໄປເຮັດສູ່ລູກໆກິນເດີ ສູ່ຄອບຄົວກິນ. ມັກຫໍ່ກໍນ້ອຍໆແບບນີ້ກໍເອົາໄປຮຽນເຮັດເບິ່ງເດີ. ຈືນໃໝ່ໆ ເສຍໄປກິນກັບນ້ຳຈິ້ມມັນ ໂອ້ ເຂົ້າກັນດີ. ຢ່າລືມກົດໄລ ກົດແຊ ກົດຕິດຕາມໄວ້ໃຫ້ແດ່ເດີ. ຂໍຂອບໃຈຫຼາຍໆ. ເຈີກັນໃໝ່ຄລິບໜ້າ. ບາຍບາຍ.